ອັນດັບສອງກໍຮັກສາສິນ, ອັນດັບສາມກໍມາພາວະນາ, ອັນດັບສີ່ກໍແມ່ນມາຈະເລີນສະຕິ ສະມາທິ ປັນຍາ, ໄຫວ້ພະພາວະນາແຜ່ເມດຕາລວມກັນ, ມີຈຸດປະສົງຢາກສ້າງບຸນໃຫຍ່ ບຸນໃຫຍ່ທີ່ສຸດ ບຸນສູງທີ່ສຸດໃນທາງພະພຸດທະສາສະໜາ ຄືມາທຳສະມາທິ ສ້າງສະຕິ ສ້າງສະມາທິ ສ້າງປັນຍາ ແລ້ວກໍມີຈິດເຈດຕະນາມຸ່ງໝາຍຢາກໃຫ້ຍາດໂຍມມາຫຼາຍໆ ມາເຕົ້າມາລວມ ມາເຕົ້າມາໂຮມ ມາສ້າງຄວາມສະໝານສາມັກຄີ ລວມພໍ່ແມ່ຄູບາອາຈານ ທັງຄະນະພະສົງ ທັງຍາດ ທັງແຕ່ລະບ້ານແຕ່ລະເມືອງ ທັງພໍ່ທັງແມ່ ທັງອ້າຍເອື້ອຍນ້ອງ ລູກຫຼານເຫຼັນຫຼອນ ລວມໝົດທຸກໆຊີວິດເນາະ ກໍຂໍໃຫ້ເຮົາຈົ່ງບຸນ ໃນຕາລາງຫັ້ນ.